ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ມື້ນີ້ຢູ່ຮົ້ວຢູ່ສວນພີ່ນ້ອງ ພາພີ່ນ້ອງໄປຫາຂອງກະປອມ. ມື້ເຊົ້ານີ້ຝົນຕົກ ຝົນຕົກ ຫ້ວຍ ດົນເຕີບເດ້ ຝົນຕົກເລີຍດິນເຢັນເນາະ ດິນເຢັນເລີຍ ມີແດດອອກມາ. ລອງໄປຫາຂອງກະປອມເບິ່ງ ປົກກະຕິແລ້ວ ຄັນແດດອອກມາແບບນີ້ ກະປອມໜ້າຈະອອກ ຫຼັງຈາກຝົນຕົກແລ້ວ. ຍາມນີ້ໝາກມ່ວງນ້ອຍກໍຫຼາຍເນາະ ໂອ້ ກ້ອຍກະປອມໃສ່ໝາກມ່ວງນ້ອຍ ຄືຊິແຊບ. ເອົາເບິ່ງ ລອງໄປເບິ່ງ ຫາຂອງນຳນີ້ແຫຼະ ໃກ້ໆ ແຖວຮົ້ວແຖວສວນແຖວນີ້ແຫຼະ ໃກ້ນະ. ອຸປະກອນເຮົາກໍນີ້ເນາະ ນີ້ ອຸປະກອນເຮົາ ບ່ວງເນາະ ຫາຂອງ ຈະເຮັດໄດ້ຊິໝານຢູ່ບໍ່? ລອງອອກລ່າແຖວໆ ໃກ້ໆ ເຮືອນນີ້ເບິ່ງ. ໄປ ອອກລ່າເຮົາ ຫາຂອງກະປອມເບິ່ງ ແຖວໃກ້ໆ ນີ້ລະ. ໝານຢູ່ບໍ່? ຊິມີຢູ່ບໍ່ກະປອມ? ເຊົ້ານີ້ຂີ່ລົດມາແຕ່ຕະຫຼາດ ເຫັນງອຍຕາມຮົ້ວ ໄປໃສເບິດລະ? ເດ້ ຢູ່ເສົາໄມ້ພີ່ນ້ອງ. ໂອ້ຍ ຕານາງນີ້ເນາະ. ນີ້ໂຕໜຶ່ງເສັດແລ້ວ ຮຽບຮ້ອຍແລ້ວໂຕໜຶ່ງ. ໂອ້ ຄາຕານາງ. ຮຽບຮ້ອຍ ໜຶ່ງໂຕ. ໂອ້ ໂຕນັ້ນເພິ່ນຢູ່ຕົ້ນໄມ້ ເຂົາເລິກແທ້ ເພິ່ນຢູ່ເລິກແທ້ ເຂົາໃສ່ກະແຈໂຕນີ້. ໂອ້ຍ ເອົາບໍ່ໄດ້ແລ້ວໂຕນັ້ນ ໂຕໃຫຍ່ສ່ຳນີ້. ໂຕນີ້ໂຕໃຫຍ່ຢູ່ໃນພຸ້ນເນາະ. ໂອ້ ໄປເລີຍ. ເຫຼືອໂຕນີ້ໂຕນ້ອຍ. ກໍບໍ່ນ້ອຍປານໃດ ໂອເຄ ໄດ້ຢູ່. ສອງໂຕແລ້ວ. ໂອ້ຍ ເສຍດາຍໂຕໃຫຍ່ໂຕນັ້ນ. ໂອ້ຍ ບໍ່ຖືກ. ໂອ້ ໄດ້ຢູ່ສອງສາມໂຕ. ສາມ ງາມຢູ່ຕົວນີ້ ຕົວຜູ້. ມັນຍັງຢາກລັກຢູ່ ເພາະວ່າຝົນຕົກໃໝ່. ໂຕທີສີ່ເນາະ. ທີສີ່ ແດງເປ້ງເລີຍ. ນີ້ເຂົາເຈົ້າແຕ່ຕົວຜູ້ ຕົວແມ່ເຮົາບໍ່ຄອງ. ແຕ່ວ່າຄັນເດັກນ້ອຍ ໂອ້ຍ ໂຕນໄປແລ້ວໂຕນັ້ນ. ໂຄມໝາກໄຟ ແມ່ນອີ່ຫຼີ ແມ່ນອີ່ຫຼີ ຕົວຜູ້ຍົກຄໍ. ໂອ້ຍ ໂຄນ ຢູ່ຫົວເສົານີ້ ຫົວເສົານີ້ ເຫັນບໍ່? ຕົວນ້ອຍຕົວໜຶ່ງແລ່ນ ຕົວນ້ອຍ ຢ່າມາ. ມັນຍັງບໍ່ອອກແດດຄັກປານໃດ ເພາະວ່າແດດໃໝ່ ຝົນຕົກໃໝ່ເດ້ ມັນຫາກໍອອກ. ຝົນຕົກຕັ້ງແຕ່ເດິກຈົນສວຍ ມັນຫາກໍແດດ ມັນກໍເລີຍບໍ່ທັນອອກຄັກປານໃດ. ແຕ່ກໍຝົນຕົກກາງຄືນ ຕື່ນເຊົ້າຂຶ້ນມາ ເຊົ້າ 8 ໂມງ 9 ໂມງ ວ່ານະ ຕອນນີ້ມັນຊິຮອດຈົນ 10 ໂມງແລ້ວ. ໄປຕໍ່ພີ່ນ້ອງ ໄປຕໍ່ ລຸ້ນຕໍ່ ລຸ້ນຕໍ່. ໃຫຍ່ ໂອ້ ຫາງຫົວແດງກໍບັກໃຫຍ່. ຕອນນີ້ມັນສວຍລະ ແດດຮ້ອນແຮງ ກະປອມກໍສົງໄສມັນລົງຄືນຕິບໍ ຫຼືວ່າມັນກໍຂຶ້ນສູງ. ເຈີແລ້ວ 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 ເຈີແລ້ວ. ຢູ່ຮົ່ມພີ້ ມະລິຢູ່ຮົ່ມ. ນີ້ເນາະ ບໍ່ໃຫຍ່ ໂຕບໍ່ໃຫຍ່ປານໃດ. ໂອ້ ສັດເອົາທັງເຄືອ ໃຫຍ່ເລີຍ ຫາງບັກໃຫຍ່ເລີຍ. ເຫັນແດງໆ ມັນຫຍັງຄືໃບໄມ້ນີ້ຫວາ? ສ່ອງເບິ່ງບັກດົນໆ ຈຶ່ງຮູ້ຈັກວ່າແມ່ນເພິ່ນ ເພາະມັນປິ່ນຫົວລົງ ກຽມຊິລົງຮູ. ເດີ່ນແຖວນີ້ບໍ່ໄດ້ມີແຕ່ກະປອມ ບໍ່ແມ່ນຫຼາຍແຕ່ກະປອມ ມັນຈະມີແຍ້ນຳພ້ອມ ເພາະວ່າແຕ່ກ່ອນແທ້ໆ ນີ້ມັນເປັນດົງນີ້ເນາະ ເປັນດົງ. ຕໍ່ມາໄລຍະໜຶ່ງແລ້ວເຂົາມາບຸກເບີກ ເລີ່ມເຂົ້າມາບຸກເບີກເຮັດຮົ້ວເຮັດສວນ ມັນກະແຕ່ນຂຶ້ນ ແຕ່ນຂຶ້ນ ແຕ່ວ່າມັນກະເປັນສວນ ປູກມັນ ປູກນີ້ແຫຼະ ຖາງຕົ້ນໄມ້ ເຫຼືອແຕ່ຕົ້ນໄມ້ນ້ອຍ ມັນກະຄ້າຍຄືໂຄກຄືຫຍັງໄປ ເພາະວ່າເຂົາຖາງ ບໍ່ແມ່ນເຂົາຊິຖາງຈົນເບິດ ຕົ້ນໄມ້ກະຍັງເຫຼືອຢູ່ ແຕ່ເຂົາຖາງເອົາແຕ່ປ່າອອກແລ້ວ ປ່າຕົ້ນໄມ້ຢືນສະບລາບຢູ່ ແລ້ວກະປູກເຮັດໄຮ່ ມັນກະຍັງບໍ່ແປນເກີນໄປ. ແຍ້ ນີ້ເນາະ ແຍ້ຫຼາຍນີ້ ກະຫຼາຍຄືກັນ ແຕ່ກະບໍ່ເຊິ່ງກັບວ່າຫຼາຍອີ່ຫຼີ ມັນກະຢາກບາງໆ ອອກໄປນຳແດ່ລະ. ເມື່ອກີ້ນີ້ກະເຫັນແຍ້ໂຕໜຶ່ງ ໄລ່ບໍ່ທັນ ລືມເປີດກ້ອງ ໄລ່ບໍ່ທັນ ໂຕໃຫຍ່ເຕີບເລີຍ ສ່ຳ 2 ນິ້ວ ແລ່ນນຳປຸບເຂົ້າຮູ ເຫັນຢູ່ຮູ ແຕ່ວ່າຂີ້ຄ້ານຂຸດ ບໍ່ຂຸດດອກ. ໝາກຫວດ ຫວດສຸກ. ກິນໄດ້ເດ້ໝາກນີ້ ມັນຍັງສຸກບໍ່ຄັກປານໃດ ຄັນສຸກຄັກມັນຊິແດງ ແດງຊ້ຳກວ່ານີ້. ໝາກໄມ້ທຳມະຊາດ. ໝານຢູ່ບໍ່? ແມ່ນແຫຼະ ມັນຫາກໍຝົນ ຫາກໍເທື່ອທຳອິດ ກະເຈີຫຼາຍຢູ່ ມັນໂຕນເບິດ ມັນໂຕນແລ້ວເລີຍ. ຕອນນັ້ນກະມີຂອງສອງຄົນ ເຮົາກັບຄືນທາງເກົ່າ. ໂອ້ ເກືອບບໍ່ໄດ້. ເກືອບບໍ່ໄດ້ ໂຕນໄປເບື້ອງແຍງເບື້ອງນັ້ນ. ໄປຕໍ່ ທຳມະດາແຫຼະ ຂີ່ລົດແຕ່ລະມື້ຫັ້ນ ຕອນຝົນບໍ່ທັນຕົກຫັ້ນ ເອີ້ນຫົວແຖວນີ້ ທາງເສັ້ນນີ້ ຕາມນີ້ ເຫັນເລື້ອຍຢູ່ຕະຫຼອດ ເທື່ອລະໂຕ ສອງໂຕ ສາມໂຕ ບາງເທື່ອກໍເຫັນຮອດສາມໂຕ ນີ້ ແຕ່ຂານີ້ມາຫານີ້ ບໍ່ຮອດ ປະມານເທົ່າໃດ 60-70 ແມັດ ເຫັນຮອດສອງສາມໂຕບາງເທື່ອ ແຕ່ມາມື້ນີ້ກໍເຫັນໂຕດຽວ. ບ່ອນເກົ່າມື້ເຊົ້າ ມື້ເຊົ້າມາເອົາຢູ່ນີ້ ຂອງຢູ່ນີ້ ອັນນີ້ມັນເຫັນຢູ່ນີ້ອີກ. ສອງໂຕພຸ້ນ. ໂອ້ຍ ເຂົ້າໄປໃນຮູ ເຫັນແຕ່ຫາງ ຂ້າງໂກນຄືເກົ່າ ບ່ອນເກົ່າເລີຍ. ເອົ້າ ຫຼຸດ ໂອ້ຍ ຫຼຸດຊ້ຳ ຂອງຖືກໃສ່ ຫຼຸດ ຫຼຸດຕົກປູແລ້ວ. ແລ່ນເຂົ້າຮູແລ້ວປະຈັກ. ຮຽບຮ້ອຍ ເຂົ້າແລ້ວ. ເຂົ້າໃນກອງຂີ້ເຫຍື້ອ. ຮອດໃສລະ? ໂອ້ຍ. ໃສລະ? ອຸ້ຍ ເອົາ ບ່ວງ ເອົາບ່ວງ. ເສັດບາດນີ້. ໂອ້ຍ ໂຕນັ້ນໂຕນໄປເລີຍ ໂຕ ແລ່ນເຂົ້າມາ ອັນນັ້ນ ຄືຂີ້ເຫຍື້ອຂຶ້ນປຶບ ກໍພໍດີ ໂຕນັ້ນໂຕນຈວດ ບໍ່ເຫັນເພິ່ນ ໂຕນແລ່ນເຂົ້າເປັນ ໂຕນຫົກໂພດ. ໂຕນີ້ເຫັນແລ້ວ ເຫັນແລ້ວ. ໂອ້ ໂຕນຊ້ຳ. ບໍ່ໂຕນ. ບັງຢູ່. ໂຕໜຶ່ງຢູ່ນີ້ນີ້ ນ້ອຍກວ່າໂຕນີ້ ໂຕນ້ອຍໃສ່ເປັນ ອາດຈະເປັນໂຕແມ່ ຄັນໂຕ ພໍແນມເບິ່ງບໍ່ຄັກ ເມົາໄປເບິ່ງໂຕນີ້. ຄັນໂຕຜູ້ໃຫຍ່ຄືກັນ ມັນຈະຢູ່ນຳກັນບໍ່ໄດ້ ມັນຈະໄລ່ກັນ. ເຮົາຍັງຈົ່ງ ເຮົາບໍ່ຂ້ອງເອົາເບິດ ໂຕຜູ້ ອີກບໍ່ພໍເທົ່າໃດ ອາທິດສອງອາທິດ ຊຸມເຮົາບໍ່ຂ້ອງຫັ້ນ ເຮັດໃຫຍ່ເປັນບ່າວແລ້ວ ຕາກແດດ ຄໍແດງປິງເລີຍລະ. ມັນບໍ່ໄດ້ດົນ ກະປອມ ຄາວດຽວກໍໃຫຍ່ລະ. ແຕ່ວ່າຕອນຍັງນ້ອຍມັນກໍນັ້ນໃຫຍ່ຢູ່ ເພາະມັນໃຫຍ່. ໂອ້ ນີ້ໆໆ ໂຕນີ້ ໂອ້ຍ ຢູ່ດິນໂຕນີ້. ອູ້ ໂອ້ຍ ຖົກບໍ່ຖືກ. ຮຽບຮ້ອຍບາດນີ້ ໂອເຄຢູ່ໂຕນີ້ ບ່າວສາວ ສ່ຳບ່າວສາວ ຜູ້ຄືກັນ ເຫັນບໍ່ ມັນຢູ່ໄກກັນເຕີບ. ໄປຢູ່ໃກ້ໂຕແມ່ບໍ່ໄດ້ ໂຕແມ່ ໂຕມີໂຕຜູ້ໃຫຍ່. ຢ່າຕີງ ຢ່າຕີງ ຢ່າຕີງ. ໄດ້ຫຼາຍເຕີບຢູ່ 10 ປາຍໂຕ. ດຽວເຮົາມາສະຫຼຸບຜົນງານເບິ່ງ ວ່າເບິ່ງຜົນງານເປັນແນວໃດ. ເຮົາກໍມາຮອດ ໄດ້ຫຼາຍເຕີບຢູ່ ຕາຍມັນກໍມີ ມັນຮ້ອນ ອາກາດຮ້ອນໆ. ມາສະຫຼຸບເບິ່ງເບິ່ງ ໄດ້ຫຼາຍປານໃດ. ໂອ້ ນີ້ພີ່ນ້ອງ ໄດ້ຫຼາຍເຕີບ 10 ປາຍກວ່າໂຕ. ນີ້ ໂຕນີ້ໂຕນ້ອຍ ໂຕນີ້ໂຕນ້ອຍ ເຮົາຊິປ່ອຍ ໂຕນີ້ເຮົາຈັບເອົາໂຕນີ້ ໂຕນີ້ບໍ່ໄດ້ຫັກຂາ ປ່ອຍໄດ້ຢູ່. ໄປ ໄປ ປ່ອຍໄປໂຕນັ້ນ. ໃຫ້ມັນໃຫຍ່ກ່ອນ ບໍ່ພໍຄາວກໍໃຫຍ່ແຫຼະ. ນີ້ ເອົາມາ ໂອ້ ຫຼາຍເຕີບ ພໍກ້ອຍຢູ່ ພໍກ້ອຍຢູ່ພີ່ນ້ອງ 10 ປາຍໂຕ 10 ປາຍໂຕ. ໂອ້ ໂຕນີ້ຕາຍ. ນີ້ພີ່ນ້ອງ 10 ປາຍໂຕ ພໍກ້ອຍຢູ່.